ບຸນປີໃໝ່ບ້ານປາກມີ ຫາລາຍໄດ້ສ້າງເສຍຫາດິນຖົມທາງເຂົ້າໂຮງຮຽນນີ້ຊັ້ນເດ. ເພາະວ່າຊິສົ່ງພາບນີ້ໄປອາເມລິການະ. ໂອ້ ຂໍອະນຸຍາດເດີ. ເອົາ ນີ້ກໍຖືວ່າບັນຍາກາດຫ່າງດອກເນາະ ມາເຂົ້າສູ່ບັນຍາກາດຮ່ວມບວດຄອນເສີດສະຫະສະ. ສະບາຍດີເນາະ ພໍ່ແມ່ພີ່ນ້ອງບ້ານເຮົາເນາະ. ກ່ອນອື່ນກໍຂໍຮັກແພງ ແລະ ນັບຖືຫົວໜ້າໂຮງຮຽນ ພ້ອມດ້ວຍຄູທຸກໆທ່ານ ຕະຫຼອດຮອດແຂກຜູ້ທີ່ມີກຽດ ທີ່ຖືກເຊື້ອເຊີນເຂົ້າມາຮ່ວມໃນງານສະເຫຼີມສະຫຼອງປີໃໝ່ໃນຄັ້ງນີ້. ຂ້າພະເຈົ້າຕາງໜ້າການຈັດຕັ້ງບ້ານ ຂໍຊົມເຊີຍຄະນະສະມາຄົມພໍ່ແມ່ນັກຮຽນ ແລະ ຄູ ທີ່ຈັດງານສະເຫຼີມສະຫຼອງປີໃໝ່ໃນຄັ້ງນີ້ຂຶ້ນທີ່ໂຮງຮຽນປະຖົມ. ຈຸດປະສົງ ເພື່ອຫາລາຍໄດ້ສ້ອມແປງທາງເຂົ້າໂຮງຮຽນເນາະ ດັ່ງກ່າວ ຂ້າພະເຈົ້າຂໍເຊີນທຸກທ່ານສົມທົບທຶນ ຜູ້ເລັກຜູ້ນ້ອຍ ເປັນຕົ້ນແມ່ນດິນຖົມເນາະ ດິນຖົມ ແລະກະເງິນ ເພື່ອໃຫ້ໂຮງຮຽນຂອງບ້ານຂອງພວກເຮົາມີໃບໜ້າອັນໃໝ່ຂຶ້ນໃນປີໃໝ່ນີ້. ທ້າຍນີ້ ຂໍໃຫ້ພວກທ່ານຫຼິ້ນສົງການປີນີ້ ໃຫ້ມີແຕ່ຄວາມສຸກຄວາມຈະເລີນ ປາສະຈາກໂລກໄພອັນຕະລາຍ. ຂໍໃຫ້ອາຍຸທ່ານນັ້ນສົມດັ່ງໃຈໝາຍ ວັນນະໃສແຜວພາວ ດັ່ງດາວດຶງຟ້າ ສຸກກະເສີມສຳລານດ້ວຍ ໂລຄາໃຫ້ເຫີນຫ່າງ ພາລະໃຫ້ມີກຳລັງເຂັ້ມແຂງແກ່ນກ້າ ທຸກໆທ່ານທີ່ມາງານນີ້ເນາະ. ຂໍຂອບໃຈ. ມື້ນີ້ເປັນມື້ອ່ອນ ໄວ້ຊອຍເສັ້ນໝາກຫຸ່ງ. ອ້າວ ຢ່າໄປໜີບກ້ອງ. ໄດ້ຂາຍດິບຂາຍດີຈົນບໍ່ທັນ ຈົນໄດ້ໃຫ້ມື ຈົນໄດ້ໃຫ້ຜູ້ຊາຍເພິ່ນມາຕຳຊອຍນີ້ນະ ແຕ່ບໍ່ໄດ້ເງິນນຳຕະຫຼາດ. ຊ່ອຍກັນ ຊ່ອຍກັນພີ່ນ້ອງເອີຍ. ໄປຮັບດ້ານການປົກຄອງ ກໍຄືການຈັດຕັ້ງເນາະ ບ້ານຊ່ວຍຄ່າສ້ອມລົດນີ້ກໍພ້ອມໄດ້ມອບເບຍ 1 ລັງເດ້. ເອົາ ຮຽນເຊີນເລີຍເດີ ກະທັງຫົວໜ້າໂຮງຮຽນເນາະ ພ້ອມກະທັງພໍ່ແມ່ສະມາຄົມ ກະຖືວ່າມາຮັບເບຍຈຳນວນ 1 ລັງເນາະ. ບາດນີ້ ຂໍຂອບພະຄຸນຫຼາຍໆ ເຊີນທ່ານບ້ານກະໂຊກໄດ້ຮັບໄປລຳໄປລວຍເດີ ທາງນາຍບ້ານກໍພ້ອມດ້ວຍຫົວໜ້າໂຮງຮຽນເນາະ. ເອົາ ສະນັ້ນ ການອະນຸຍາດຮຽນເຊີນເນາະ ທັງບັນດາທ່ານເນາະ ທຸກໆທ່ານ ທຸກໆທ່ານ ມ່ວນຊື່ນສາມັກຄີກັບທາງທ່ານນາຍບ້ານ ແຕ່ວ່າພ້ອມດ້ວຍການຫົວໜ້າໂຮງຮຽນເພິ່ນ ອາດຈະຍາວກັນເນາະ. ຫາຂວັນໃຈຂອງເພິ່ນ ຫຼືວ່າຄູ່ຟ້ອນຂອງເພິ່ນນີ້ ເພິ່ນວ່າຂໍຟ້ອນດ່ຽວເດີວ່າຊັ້ນ ເອົາເປັນຈັງຫວະລຳຊິງວ່າຊັ້ນ. ເອົາ ອັນເພິ່ນວ່າ ໂອ້ຍ ມັນເປັນຈັ່ງໃດນີ້ ໝຸ່ນເລີຍເດ້ນີ້. ໂອ້ ຄືບໍ່ກ່າວບໍ່ເຕືອນເດ້ເນາະ ພີ່ນ້ອງເຮົາກໍໄດ້. ທັງຟ້າຝົນຊົນລະທາກໍໄດ້ ທັງລົມທັງແລ້ງກໍຢ່າມີປາກມີເປັນເດີ ມື້ນີ້ກໍໄດ້ເນາະ. ບາງທີນີ້ມັນບໍ່ຄັກບໍ່ແນ່ປານໃດ ບໍ່ໄດ້ເວົ້າໄດ້ວ່າ ບໍ່ໄດ້ເລົ່າເພິ່ນວ່າຊັ້ນ ເພິ່ນໄດ້ຄຽດໜ້ອຍໜຶ່ງວ່າຊັ້ນ ໄປເວົ້າໄປວ່າໄດ້ເດີ. ທັງຫົວໜ້າໄດ້ໂຮມເພິ່ນກໍໄດ້ ໄປກ່າວໄປເຕືອນໄປບອກເພິ່ນວ່າມ່ວນວ່າຊື່ນນຳແດ່ ມາຮ່ວມໃນງານເຮົາແດ່. ເອົາ ບັນຍາກາດຖືວ່າມ່ວນຊື່ນກັນແລ້ວ. ຫຼັງຈາກອຸບັດຕິເຫດເມື່ອກີ້ນີ້ນະ ກະໄດ້ພາກັນກາງຄືນໃໝ່. ເປັນການສົ່ງທ້າຍປີເກົ່າຕ້ອນຮັບປີໃໝ່ເນາະ ກະຊຸກຍູ້ຊ່ວຍໆກັນ ຊ່ວຍສ້າງຊ່ວຍສາ ຊ່ວຍພັດທະນາໂຮງຮຽນເຮົາເນາະ. ເອົາ ບໍ່ໄດ້ກັນວ່າຍາວໆກັນເລີຍ ເຈົ້າຮອດແລ້ວ. ເອົາ ຍາວເພິ່ນທາງມືຄີບອດເຮົາເນາະ ມອບເປັນພິເສດ. ໂອ້